ວັນທີ 25 ພະຈິກ 2025 ນີ້, ພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ຈັດກອງປະຊຸມປະເມີນຜົນງານພະນັກງານລັດຖະກອນປະຈຳປີ 2025 ຂຶ້ນທີ່ຫ້ອງປະຊຸມຂອງຕົນ, ພາຍໃຕ້ການເປັນປະທານຂອງທ່ານ ທອງສຸກ ສົມພະວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ, ເຂົ້າຮ່ວມໂດຍທ່ານ ນາງ ແພງ ຜາສຸກ ແກ້ວບົວສະໄໝ ຮອງຄະນະຈັດຕັ້ງແຂວງຫົວພັນ, ຕະຫຼອດຮອດພະນັກງານລັດຖະກອນພະແນກອຸດສາຫະກຳ ແລະ ການຄ້າເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອທົບທວນ ແລະ ປະເມີນຜົນການປະຕິບັດໜ້າທີ່ວຽກງານຂອງພະນັກງານລັດຖະກອນໃນໄລຍະ 1 ປີຜ່ານມາ, ພ້ອມທັງກຳນົດທິດທາງແຜນການໃນການພັດທະນາ, ປັບປຸງ ແລະ ຍົກລະດັບວຽກງານພະແນກອຸດສາຫະກຳ ແລະ ການຄ້າໃຫ້ມີຄຸນນະພາບໃນປີຕໍ່ໜ້າ. ທ່ານ ທອງສຸກ ສົມພະວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າ ໄດ້ເນັ້ນໜັກເຖິງຄວາມສຳຄັນ ແລະ ຈຸດປະສົງຂອງການປະເມີນຜົນງານປະຈຳປີ 2025 ວ່າ ການປະເມີນຜົນງານບໍ່ພຽງແຕ່ເປັນການທົບທວນສິ່ງທີ່ໄດ້ເຮັດຜ່ານມາ, ຍັງເປັນໂອກາດທີ່ຍົກໃຫ້ເຫັນເຖິງຜົນງານທີ່ໂດດເດັ່ນ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍ, ປັບປຸງແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງ ເພື່ອເຮັດໃຫ້ວຽກງານໃນປີ 2026 ມີຄຸນນະພາບດີຂຶ້ນຢ່າງຕໍ່ເນື່ອງ. ກອງປະຊຸມບັນດາພະນັກງານລັດຖະກອນຍັງໄດ້ສະແດງຄວາມຄິດເຫັນຢ່າງເປີດເຜີຍ ແລະ ປະເມີນຕົນເອງດ້ວຍຄວາມບໍລິສຸດ, ເຮັດໃຫ້ຜົນງານການປະເມີນ ກໍຄືການປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ ແທດເໝາະກັບຕົວຈິງ. ພ້ອມທັງໄດ້ສະເໜີສິ່ງໃໝ່ໆດ້ວຍແນວຄິດສ້າງສັນ ເພື່ອພັດທະນາຕົນເອງ ກໍຄືການຈັດຕັ້ງໃຫ້ມີຄວາມເຂັ້ມແຂງ, ເຄື່ອນໄຫວໜ້າທີ່ການເມືອງໃຫ້ມີປະສິດທິພາບ. ການປະເມີນໃນຄັ້ງນີ້ໄດ້ຢັ້ງຢືນໃຫ້ເຫັນວ່າ ພະນັກງານລັດຖະກອນຂອງພະແນກອຸດສາຫະກຳ ແລະ ການຄ້າ ມີຄວາມພະຍາຍາມຕັ້ງໃຈໃນການປະຕິບັດໜ້າທີ່ວຽກງານ ດ້ວຍຄວາມຮັບຜິດຊອບສູງຢ່າງຈະແຈ້ງ. ພ້ອມກັນນີ້, ກອງປະຊຸມຍັງໄດ້ວາງທິດທາງແຜນດຳເນີນງານໃນປີ 2026 ເພື່ອພ້ອມກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາວຽກງານພະແນກອຸດສາຫະກຳ ແລະ ການຄ້າໃຫ້ມີຄວາມເຂັ້ມແຂງຮອບດ້ານ. ສາວລາວ ລູກລາວ ຫຼານລາວທັງພ້ອມ ເຊີດຊູຍົກຍ້ອງ ປົກປ້ອງເໝືອນດັ່ງ